ຍັງຢູ່ລາຄາເກົ່າຢູ່ເນາະຕຸ້ຍ. ເຄີຍມີລູກສາວງາມແລ້ວນະ ອັນເພິ່ນຊິຍົກເຕົ້າຂຶ້ນເລົ້າຕາກຊ່ອຍພໍ່ອີກນະ. ໂອ້ ແມ່ນຫວາ. ໂອ້ໂທ້ ເພິ່ນເວົ້າມ່ວນໆ ຢອກກັນພີ່ນ້ອງເອີຍ. ແລ່ນກາຍທາງມາ ເຫັນແຕ່ຈອດ ເຫັນແຕ່ໝອກຈອດຢູ່ທາງເທິງພີ້. ພຸ້ນ ຫຼຽວໄປທາງລຸ່ມ ໄດ້ຍິນແຕ່ສຽງວຶນໆ ຢູ່ພຸ້ນ ກ່ຽວຢູ່ພຸ້ນ. ດຽວເຮົາຈະພາລົງໄປຕິດຕາມກັນຕໍ່ພີ່ນ້ອງ ກັບຄລິບວິດີໂອນີ້ກັບປ້າວີທີ່ແດນລາວພີ່ນ້ອງເອີຍ. ດຽວພາໄປເບິ່ງລົດອີກຄັນໜຶ່ງ ວ່າຈະເປັນລົດລຸ້ນໃດ. ບັງເອີນເຫັນໝອກເພິ່ນຈອດຢູ່ເທິງນີ້ ເບິ່ງເຂົ້າພີ່ນ້ອງ. ເມື່ອກີ້ຖາມເຈົ້າຂອງນາເພິ່ນ ຢູ່ທາງເທິງພຸ້ນ ເພິ່ນວ່າເຂົ້າຂາວເມັດໃຫຍ່ວ່າຊັ້ນເດ້. ເຂົ້າຂາວເມັດໃຫຍ່ຈັ່ງໃດພີ່ນ້ອງ ເບິ່ງແມ. ເປີ ຮວງມັນນັ້ນ ເມັດມັນໃຫຍ່ນະ ເມັດລາຍໆ ຄ້າຍໆ ເຂົ້າຂີ້ຕົມ ຫຼື ເຂົ້າຂີ້ຄວາຍອັນໃດໜຶ່ງນີ້ບໍ. ແຕ່ວ່າຖາມເຈົ້າຂອງນາເພິ່ນວ່າ ເພິ່ນເອີ້ນວ່າເຂົ້າຂາວເມັດໃຫຍ່. ງາມເດ້ ເມັດບັກໃຫຍ່ໆ ພຸ້ນນະ. ໂອ້ ເປັນເຂົ້ານາຫວ່ານພີ່ນ້ອງ. ດຽວເຮົາຈະພາໄປເບິ່ງບັນຍາກາດການກ່ຽວຂອງເພິ່ນ ແລະ ຈະສອບຖາມເລື່ອງລາຄາ ວ່າຢູ່ໃນພື້ນທີ່ນີ້ ລົດຄັນນີ້ຈະກ່ຽວໃນລາຄາໃດ ສຳລັບປີ 2025 ເນາະ ຊ່ວງເດືອນຕຸລານີ້ພີ່ນ້ອງ ເດືອນຕຸລາປີ 2025. ໃຫ້ທຸກທ່ານໄດ້ຕິດຕາມຮັບຊົມອີກ ອັບເດດກ່ຽວກັບລາຄາໃນປີນີ້ອີກຈຸດໜຶ່ງ ອີກຄັນໜຶ່ງເນາະ. ເບິ່ງກ່ອນວ່າຈະເປັນລົດລຸ້ນໃດ ສຳລັບຄັນນີ້ອີກເທື່ອໜຶ່ງ. ໂອ້ ລຸຍນ້ຳພີ່ນ້ອງ. ເປັນເຂົ້າດໍຢູ່ ແຕ່ວ່າຫາກນ້ຳບໍ່ທັນໄດ້ແຫ້ງ. ຢູ່ໃນພື້ນທີ່ນີ້ນີ້ ປາດໂທ້ ນ້ຳດີແທ້. ຂ້າງໆ ກັນ ແລ້ວກໍຍັງມານຢູ່. ຈຸດທີ່ສີຂຽວນີ້ຍັງມານຢູ່ເດ້ພີ່ນ້ອງ ແຕ່ວ່າຈຸດນີ້ແຫຼະເພິ່ນກ່ຽວຊະແລ້ວ. ໂຕເຂົ້າທີ່ມັນຍັງມານຢູ່ນີ້ ຄິດວ່າຈະພໍດີເນາະ ນ້ຳແຫ້ງ. ແຕ່ວ່າໂຕນີ້ສະພັດເປັນໄວໂພດ ນ້ຳຕ້ອງໄດ້ລຸຍນ້ຳກ່ຽວ. ຢູ່ໃນເຂດບ້ານທ່າສະຫວ່າງພີ່ນ້ອງ ບ້ານທ່າສະຫວ່າງ ເຂດທ່າງ່ອນ ເມືອງໄຊທານີ. ສຳລັບຈຸດນີ້ເນາະ ດຽວເຮົາໄປເບິ່ງອີກເທື່ອໜຶ່ງໃກ້ໆ ຈະເປັນລົດລຸ້ນໃດ ກຳລັງມຸ່ງໜ້າມາທາງນີ້ພໍດີ. ໂອ້ DC 70 ພີ່ນ້ອງ ສຳລັບລຸ້ນນີ້ເນາະ. ເອີຍ ຄູໂບຕ້າລຸ້ນ DC 70 ແຕ່ວ່າລຸ້ນນີ້ນີ້ ຫາຍໃສ່ກະສອບພີ່ນ້ອງເອີຍ ບໍ່ມີອຸ້ມ. ໂອ້ ສັງເກດເບິ່ງແອັດລົດ ນັ່ງຢູ່ເທິງພຸ້ນເລີຍ ເພາະວ່າເຕັມແລ້ວເດ້. ອາຢະ ສຸດຍອດແທ້ເຮີ ໃສ່ກະສອບກະດີຈັ່ງໜຶ່ງພີ່ນ້ອງ ຈະບໍ່ໄດ້ເສຍເວລາໄປປ່ອຍໄປເປັ່ງ ແຕ່ວ່າຕ້ອງໄດ້ມີແອັດໄປນຳ ຕ້ອງມີສອງສາມຄົນໄປນຳ. ສຳລັບໃສ່ກະສອບແບບນີ້ນີ້ເນາະ ໄດ້ຢ່າງເສຍຢ່າງ. ເພິ່ນກຳລັງໄປພຸ້ນແລ້ວ ສົງໄສອາດຈະເປັນຮອບສຸດທ້າຍສຳລັບນາໄຮ່ນີ້ເນາະ. ດຽວເຮົາລໍຈັງຫວະເພິ່ນກັບຄືນມາໃກ້ໆ ອີກເທື່ອໜຶ່ງສາກ່ອນ ເພາະວ່າຍັງມີຕໍ່ອີກຢູ່ ບໍ່ທັນແລ້ວ ຍັງເຫຼືອອີກໄຮ່ຍາວໆ ໄປທາງພຸ້ນອີກຢູ່. ມາແລ້ວ ຕໍ່ເລີຍ. ເອົາເບິ່ງເຕັກນິກການກ່ຽວຂອງເພິ່ນກ່ອນພີ່ນ້ອງ. ຍັງບໍ່ໝົດ ຖອຍຫຼັງອີກໜ້ອຍໜຶ່ງ. ໂອ້ ຄັກໆໆ ດຽວເຮົາຈະໄປເບິ່ງຕອນເວລາເພິ່ນເອົາເຂົ້າໄປຖອກ ເອົາເຂົ້າໄປມ້ຽນຢູ່ເທິງຕາຝັ່ງອີກເທື່ອໜຶ່ງ. ຈັ່ງຊິສອບຖາມລາຄາຂອງເພິ່ນ ວ່າເພິ່ນຈະກ່ຽວໃນລາຄາໃດ. ຈັງຫວະນີ້ຂ້າມຄັນນາ ໃຄແຕ່ວ່າຄັນນານ້ອຍເນາະ. ຈຶບ ເປັນຈັ່ງໃດ ແລ່ນຜ່າກາງໄປເລີຍ. ໄອ້ຢະ ສຸດຍອດຫຼາຍພີ່ນ້ອງເອີຍ. ເອົາ ດຽວເຮົາຈະຍ່າງຕາມຫຼັງຄຽງຂ້າງເພິ່ນໄປ ຄິດວ່າເພິ່ນໜ້າຈະເອົາເຂົ້າໄປລົງ ເພາະວ່າເຫັນເຕັມລົດແລ້ວ. ໂອ້ ຍັງຢູ່. ສົງໄສເພິ່ນຊິກ່ຽວຊ້ຳໄຮ່ນີ້ປີກ່ອນມັ້ງ ເພິ່ນຈັ່ງຊິຂຶ້ນ. ສະແດງວ່າຍັງມີບ່ອນວ່າງຢູ່ເນາະ. ຄິດວ່າໜ້າຈະມີບ່ອນວ່າງຢູ່ ກໍເລີຍອາດຈະກ່ຽວເພີ່ມອີກສຳລັບໄຮ່ນີ້ຊະກ່ອນ. ເຮົາກໍເບິ່ງໄປອີກຊະກ່ອນພີ່ນ້ອງ ລັກສະນະການກ່ຽວຂອງເພິ່ນ. ໂອ້ ດ້ານຫຼັງເພິ່ນຈະມີເບີໂທໃຫ້ພ້ອມ ດຽວເຮົາຈັ່ງຄ່ອຍເບິ່ງ. ບາງເທື່ອວ່າມີທ່ານໃດສົນໃຈຢາກຕິດຕໍ່ໄປກ່ຽວໄຮ່ກ່ຽວນາຢູ່ເຂດເມືອງໄຊທານີນີ້ຊັ້ນດອກ. ດຽວຈັ່ງເບິ່ງອີກເທື່ອໜຶ່ງພີ່ນ້ອງ. ມັນເປັນນາຫວ່ານສຳລັບນາຈຸດນີ້ເນາະ. ບາງບ່ອນກໍຍັງເປັນວ່າງຢູ່ກໍມີເດ້. ເຂົ້າບໍ່ເກີດ. DC70 ສຳລັບຄູໂບຕ້າລຸ້ນນີ້ພີ່ນ້ອງ ລຸ້ນກະທັດລັດ. ຢູ່ທາງລາວສ່ວນຫຼາຍກໍຈະໃຊ້ລຸ້ນນີ້ແຫຼະພີ່ນ້ອງເອີຍ. ແຕ່ວ່າບໍ່ແນ່ໃຈ ຢູ່ທາງເຂດອີສານບ້ານເຮົານີ້ ມັນຈະມີຫຼາຍລຸ້ນພີ່ນ້ອງ. ສັງເກດເຫັນເພິ່ນລົງມາຕາມຄລິບວິດີໂອທີ່ເຮົາເຄີຍເບິ່ງຕາມ FC ຫຼາຍທ່ານລົງມາ ລົດກ່ຽວເຂົ້າເນາະ. ອ້າວ ເລີ່ມເຂົ້າມາໃກ້ຈຸດນີ້ແລ້ວ ຄິດວ່າໜ້າຈະເອົາເຂົ້າມາລົງບໍ່ ຫຼືຈັ່ງໃດ? ດຽວເບິ່ງອີກເທື່ອໜຶ່ງ. ຍັງອີກ. ໂອ້ ສົງໄສຈະໄປອີກຮອບໜຶ່ງບໍ? ຖອຍຫຼັງຢູ່ເນາະ. ມາ ຖອຍມາ. ໂອ້ຍ ໜຶ່ງ ສອງ ສາມ ສີ່ ປະມານ 10 ກະສອບ ຄິດວ່າໜ້າຈະປະມານ 10. ຮຽບຮ້ອຍ ເປັນຂັ້ນຕອນຕ້ອງໄດ້ເອົາລົງໄວ້ຊະກ່ອນ ຈົນຊິບໍ່ມີບ່ອນນັ່ງແລ້ວ. ຍັງຫຼາຍບ່ອນຫວາ? ບໍ່ ໂອ້ ຍັງຍາວໄປພຸ້ນອີກ. ໂອ້ ເຈົ້າຂອງເຮັດເອງແລ້ວເນາະ ປີນີ້ເນາະ. ໄປໃສໂຊເຟີເກົ່າຫັ້ນ? ໂຊເຟີເກົ່າໄປເຮັດງານຕ່າງປະເທດແລ້ວ. ໄປຫາເງິນຕ່າງປະເທດ. ໄດ້ເງິນໜ້ອຍໂພດ ເພິ່ນວ່າຢູ່ພີ້. ໂອ້ ຢູ່ພີ້ໄດ້ເງິນໜ້ອຍ ໄປຫາຕ່າງປະເທດແລ້ວ. ໄປຫາຕ່າງປະເທດ. ໂອ້ ສະແດງວ່າວຽກເລີ່ມມີໄປເລື້ອຍເດ້ບັດນີ້ແມ່ນບໍ່ ຊ່ວງນີ້ ລະດູນີ້ເນາະ ຊ່ວງເຂົ້າດໍເດ້ແມ່ນບໍ່? ໄດ້ກ່ຽວຢູ່. ໂອ້ ເຈົ້າຂອງລົດເພິ່ນເຮັດເອງ ນ້ຳຖ້ວມເນາະປີນີ້. ໂອ້ ຍັງຢູ່ລາຄາເກົ່າຢູ່ເດ້ເນາະຕຸ້ຍ. ໄລ່ໜຶ່ງ 500,000 ກີບພີ່ນ້ອງ. ໃນປັດຈຸບັນນີ້ກໍປະມານ 730 ບາດ ປະມານນີ້ພີ່ນ້ອງ. ສຳລັບທຽບເປັນເງິນໄທເນາະ ຢູ່ປະມານ 730 ບາດຕໍ່ໜຶ່ງໄລ່ເນາະ ສຳລັບເງິນ 500,000 ກີບ. ຖ້າຫາກວ່າທ່ານໃດສົນໃຈໃນພື້ນທີ່ຂອງບ້ານທ່າສະຫວ່າງ ຫຼືເຂດເມືອງໄຊທານີ ທ່ານໃດສົນໃຈກໍສາມາດຕິດຕໍ່ໄດ້. ມີເບີໂທບໍ່? ເບີຫຍັງ? ອ່ານເບິ່ງດູ. 55791731. 55791731. ດຽວເຮົາຈະຂຶ້ນເບີໂທໄວ້ໃຫ້ ຖ້າຫາກວ່າທ່ານໃດມີຄວາມຕ້ອງການ ຕິດຕໍ່ສອບຖາມເບີນີ້ກ່ອນກໍໄດ້. ກ່ຽວໃສ ກ່ຽວໃກ້ ກ່ຽວໄກ ກະລາຄາລົມກັນ ເປັນກັນເອງເນາະ. ສຳລັບຢູ່ໃນ ມີລູກສາວງາມແລ້ວນະ ອັນເພິ່ນຊິຍົກເຕົ້າຂຶ້ນເລົ້າຕາມຊອຍພໍ່ພີ່ກັນນະ. ໂອ້ ແມ່ນຫວາ? ໂອ້ໂທ້ ເຮືອນໃດລູກສາວງາມ ມີລູກສາວຫຼາຍລະ ບໍລິການຕາກໃຫ້ພ້ອມ ຂຶ້ນເລົ້າໃຫ້ພ້ອມວ່າຊັ້ນເດ້. ເພິ່ນເວົ້າມ່ວນໆ ຫຍອກກັນພີ່ນ້ອງເອີຍ ເວົ້າມ່ວນໆເນາະ. ໂອ້ ໃຈດີ ໂຊເຟີລົດກ່ຽວ. ນີ້ເດ້ ອີກເທື່ອໜຶ່ງພີ່ນ້ອງ ນີ້ເດ້ເບີໂທເພິ່ນ ຖ້າຫາກວ່າສົນໃຈ ເບີທີ່ວ່າໂຕຢູ່ແຖວລຸ່ມຫັ້ນເດີ. ແຖວທີສອງນີ້ເນາະ ແຖວລຸ່ມສຸດນີ້. ສຳລັບວ່າທ່ານໃດສົນໃຈຢາກຕິດຕໍ່ສອບຖາມ ກະໂທມາເບີນີ້ໄດ້ເນາະ. ເບີ 0205791 731 ເບີນີ້ເດີ ຢູ່ໃນພື້ນທີ່ຂອງເມືອງໄຊທານີ. ຈຸດນີ້ກະ ແຕ່ວ່າລົດຫຼັກໆແທ້ເພິ່ນຂຶ້ນຢູ່ກັບບ້ານທ່າສະຫວ່າງ ບ້ານທ່າສະຫວ່າງ ເຂດທ່າງ່ອນ ສຳລັບເຈົ້າຂອງລົດເນາະ. ຖ້າວ່າທ່ານໃດຢູ່ໃກ້ໆໃນລະແວກນີ້ກໍສາມາດໂທຕິດຕໍ່ສອບຖາມເບິ່ງກ່ອນກໍໄດ້ ໄປໄດ້ບໍ່ ມາໄດ້ບໍ່ ຈັ່ງຊີ້ນະ. ສຳລັບນາຂອງເພິ່ນຈຸດນີ້ກະ 3 ໄຮ່ວ່າຊັ້ນເດ້. ເບິ່ງດູຈະໄດ້ຫຼາຍສ່ຳໃດ. ລຸ້ນນີ້ຈະເປັນລຸ້ນເປັ່ງໃສ່ກະສອບເນາະ ເປັ່ງໃສ່ເປົາເນາະ ຢູ່ລາວເຮົາເອີ້ນວ່າເປັ່ງໃສ່ເປົາ. ຫຼັງຈາກເຕັມບ່ອນວາງແລ້ວກໍຈັ່ງເອົາມາລົງດິນແບບນີ້ເນາະ ຈະບໍ່ມີອຸ້ມໃຫຍ່ ສຳລັບລຸ້ນນີ້ DC 70. ປີນີ້ຖືວ່າສະພາບລົດເພິ່ນດີ ເພິ່ນເຊັກລະອຽດ. ໂອ້ ຢູ່ໃນຖັງ ຢູ່ໃນອຸ້ມນີ້ກໍໄດ້ຫຼາຍກະສອບຢູ່ເດ້ນີ້. ເບິ່ງດູເຂົ້ານະ. ໂອ້ ເບິ່ງ ເຂົ້າໃຫຍ່ ເຂົ້າອີ່ຫຍັງເກາະ ເຂົ້າຂາວເມັດໃຫຍ່ເພິ່ນວ່າພີ່ນ້ອງເດ້ ເປັນເມັດລາຍໆ. ໂອ້ ໄດ້ເລື່ອງ ເຂົ້າຂອງເພິ່ນນີ້ ທັງໃຫຍ່ທັງຍາວ. ເອົາ ດຽວເຮົາມາລຸຍກັນຕໍ່ອີກຈັກໜ້ອຍໜຶ່ງ ເບິ່ງວິທີກ່ຽວຂອງເພິ່ນອີກແປັບໜຶ່ງພີ່ນ້ອງ. ວາງຂອບຄັນນາໄປສາກ່ອນ ສຳລັບຮອບທີສອງ. ຮອບນີ້ຈະເປັນຮອບສຸດທ້າຍ ເພາະວ່າຍັງບໍ່ຫຼາຍ. ມີແອດຕິດທ້າຍໄປສອງຄົນ ສາມກັບໂຊເຟີ. ໂອ້ ຢາກຂຽດຂິວກັບເສົາຫຼັກຮົ້ວ. ໄອ້ຢະ ສຸດຍອດ. ຢູ່ທາງອີສານບ້ານເຮົານີ້ຈະລາຄາເທົ່າໃດເນາະພີ່ນ້ອງເອີຍ? ຢູ່ເຂດທາງພາກກາງຝັ່ງໄທ ທາງອີສານນີ້ຍັງບໍ່ແນ່ໃຈວ່າໃນປັດຈຸບັນນີ້ເພິ່ນກ່ຽວກັນໄລ່ໜຶ່ງເທົ່າໃດ. ສ່ວນຫຼາຍກໍຈະມີແຕ່ລຸ້ນນີ້ແຫຼະພີ່ນ້ອງເອີຍ ຢູ່ທາງຝັ່ງລາວນະ. ສ່ວນຫຼາຍຈະເຫັນແຕ່ຄູໂບຕ້າລຸ້ນນີ້ແຫຼະ. ອວຍກັບມາເອົາຈຸດນີ້ ເກັບຈຸດນີ້ສາກ່ອນ. ໂອ້ ສອງຫ່ວງກໍຍັງນັ່ງນຳເກັບຢູ່ເດ້. ມາ ເອົາມາຕໍ່ກັນທີ່ໄຮ່ສຸດທ້າຍບາດນີ້ ກຳລັງລົງ ໄຮ່ນີ້ຈະເປັນໄຮ່ສຸດທ້າຍແລ້ວ. ກໍຈະມີປະມານນີ້ແຫຼະພີ່ນ້ອງເອີຍ ເຕັກນິກການກ່ຽວຂອງແຕ່ລະຄົນ ແຕ່ລະອາຈານກໍຈະຄ້າຍໆດຽວກັນເນາະ ຄືກັນ ຈະວົນໄປ ວົນໄປຊ້າຍ ຫຼື ວົນໄປຂວາ ແລ້ວແຕ່ຖະໜັດ. ສະແດງວ່າໃຫ້ມັນກ່ຽວໝົດ ໃຫ້ຕົ້ນມັນຂາດເຂົ້າໄປໃນຈັກຫັ້ນນັ້ນດອກຫວາ. ຄລິບວິດີໂອນີ້ເຮົາກໍຈະຈົບໄປກັບບັນຍາກາດຕອນເພິ່ນກ່ຽວຊ້ຳໄຮ່ສຸດທ້າຍນີ້ແຫຼະພີ່ນ້ອງເອີຍ. ເຕັກນິກການກ່ຽວສົມທຽບ ເວົ້າສູ່ກັນຟັງພີ່ນ້ອງ ເລື່ອງລາຄາ ເລື່ອງຍີ່ຫໍ້ລຸ້ນຂອງລົດ ຢູ່ຝັ່ງລາວເພິ່ນນິຍົມໃຊ້ລຸ້ນນີ້ເປັນສ່ວນຫຼາຍ. ກໍຂອບອົກຂອບໃຈທຸກທ່ານທີ່ໃຫ້ການຮັບຊົມ. ເອົາໄວ້ເຈີກັນໃນຄລິບຕໍ່ໄປ. ສຳລັບຄລິບນີ້ ສະບາຍດີ.